ສອງ ການປະຕິບັດແຜນງົບປະມານແຫ່ງລັດ ແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ສະພາຮັບຮອງ. ໃນນັ້ນໄດ້ສຸມໃສ່ຂະຫຍາຍຖານລາຍຮັບ ແລະ ການຫັນເປັນທັນສະໄໝໃນການຄຸ້ມຄອງງົບປະມານ ຕາມມະຕິ 04 ຂອງລັດຖະບານ ວ່າດ້ວຍການຮັບຮອງເອົາແຜນປະຕິບັດຕົວຈິງ ໃນການຫັນການເກັບລາຍຮັບເປັນທັນສະໄໝ ໃນໄລຍະ 5 ປີ 2026-2030. ຄຽງຄູ່ກັນນັ້ນ ກໍໄດ້ປະຕິບັດມາດຕະການອັດຊ່ອງວ່າງການຮົ່ວໄຫຼໃນການຈັດເກັບລາຍຮັບຂອງງົບປະມານ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ສາມາດຈັດເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54 ສ່ວນຮ້ອຍຂອງແຜນການ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19 ສ່ວນຮ້ອຍ. ສາເຫດທີ່ມີລາຍຮັບເພີ່ມຂຶ້ນ ຍ້ອນໄດ້ສຸມໃສ່ການຫັນເປັນທັນສະໄໝ, ໂດຍສະເພາະແມ່ນການຂະຫຍາຍອາກອນມູນຄ່າເພີ່ມ. ສຳລັບລາຍຈ່າຍແມ່ນປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37 ສ່ວນຮ້ອຍຂອງແຜນການ. ພ້ອມນັ້ນກໍໄດ້ເອົາໃຈໃສ່ບໍລິຫານໜີ້ສິນ, ແມ່ນໄດ້ສຸມໃສ່ແກ້ໜີ້ສິນການລົງທຶນຂອງລັດ. ປີ 2026 ໄດ້ຂຶ້ນແຜນຊຳລະໜີ້ສິນການລົງທຶນຂອງລັດຈຳນວນ 1,773 ຕື້ກີບ, ແຜນປະຈຳປີ 2026 ແມ່ນ 973 ຕື້ກີບ ແລະ ກໍໄດ້ນຳໃຊ້ເງິນເກີນແຜນເພື່ອແກ້ໄຂໜີ້ແບບມີສ່ວນລົດ 800 ຕື້ກີບ. ໃນ 6 ເດືອນຕົ້ນປີສາມາດປະຕິບັດໄດ້ 681 ຕື້ກີບ, ເທົ່າກັບ 38 ສ່ວນຮ້ອຍຂອງແຜນການ. ໜີ້ສິນຕ່າງປະເທດແມ່ນສາມາດຊຳລະໄດ້ຕາມສັນຍາ, ອັນພົ້ນເດັ່ນແມ່ນສາມາດເອົາລາຍຮັບພາຍໃນມາຊຳລະໜີ້ສິນໄດ້ 111 ລ້ານໂດລາສະຫະລັດ. ເພື່ອເປັນການຫຼຸດຜ່ອນການກູ້ຢືມໃໝ່, ທະນາຄານແຫ່ງ ສປປ ລາວ ກໍສາມາດແກ້ໄຂສະພາບໜີ້ ແລະ ເກັບກູ້ໜີ້ສິນໄດ້ທຽບເທົ່າ 1,720 ຕື້ກີບ.